ຕໍ່ຈາກນີ້ໄປພວກເຮົາຕ້ອງຮັບຮູ້ວ່າ ເສັ້ນທາງເດີນຂອງປະເທດເຮົານັ້ນ ຈະຕ້ອງຜ່ານຜ່າຄວາມຫຍຸ້ງຍາກອັນໃດແດ່. ມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ສະຫຼຸບຕີລາຄາຢ່າງເລິກເຊິ່ງທາງດ້ານທິດສະດີ ແລະ ພຶດຕິກຳ ໃນຕະຫຼອດໄລຍະຜ່ານມາຢ່າງແທດເຖິງຕົວຈິງ, ທັງສະແດງໃຫ້ເຫັນຄວາມມຸ່ງມາດປາດຖະໜາຂອງພັກ ທີ່ນຳພາປວງຊົນລາວທັງຊາດຕັດສິນໃຈກ້າວເດີນ ເຮັດໃຫ້ປະເທດຊາດສືບຕໍ່ໄດ້ບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ກ້າວຂຶ້ນສູ່ສັງຄົມນິຍົມ. ກ້າວຂຶ້ນສູ່ສັງຄົມນິຍົມດ້ວຍເງື່ອນໄຂຄວາມເປັນຈິງຂອງປະເທດເຮົາ. ຂ້າພະເຈົ້າຢາກເນັ້ນເຖິງຕົວນີ້. ກອງປະຊຸມມື້ນີ້ເປັນເວທີເປີດສາກຂອງການເຄື່ອນໄຫວທາງການເມືອງທີ່ສຳຄັນ ແລະ ກວ້າງຂວາງ ເພື່ອສ້າງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳ, ເພື່ອສ້າງຂະບວນການນຳເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ໃຫ້ໄດ້ເຂົ້າສູ່ຊີວິດຕົວຈິງໃນພາກປະຕິບັດ. ພວກເຮົາໄດ້ນຳມາເຜີຍແຜ່ເນັ້ນໜັກໂດຍສັງເຂບໃນສີ່ຫົວຂໍ້ຂອງມະຕິກອງປະຊຸມໃຫຍ່. ຢາກໃຫ້ພວກເຮົາທຸກຄົນໄດ້ທົບທວນຄືນເຖິງແກ່ນຫຼັກຂອງບັນຫາສຳຄັນ ທີ່ຈະຕ້ອງໄດ້ຈັດຕັ້ງປະຕິບັດນັບແຕ່ນີ້ເປັນຕົ້ນໄປ ແລະ ກຳນົດທິດທາງໃຫຍ່ທີ່ຈະຕ້ອງປະຕິບັດຕະຫຼອດສະໄໝທີ 12 ແລະ ຍາວໄປກວ່ານັ້ນອີກ. ດັ່ງທີ່ພວກເຮົາໄດ້ກຳນົດໄວ້ໃນໂຄງການການເມືອງ, ຕໍ່ຈາກນີ້ໄປພວກເຮົາຕ້ອງຮັບຮູ້ວ່າ ເສັ້ນທາງເດີນຂອງປະເທດເຮົານັ້ນ ຈະຕ້ອງຜ່ານຜ່າຄວາມຫຍຸ້ງຍາກອັນໃດແດ່ ແລະ ມີຄວາມຮຽກຮ້ອງຕ້ອງການໃນການປັບປຸງປ່ຽນແປງໃໝ່ທາງດ້ານຈິນຕະນາການ ແລະ ວິທີການຂອງການນຳພາຂອງພັກໃນຍຸກໃໝ່ ໃນຖານະເປັນພັກກຳອຳນາດ ໃຫ້ສອດຄ່ອງໜັກແໜ້ນເລິກເຊິ່ງແທດຕົວຈິງໄດ້ແນວໃດ ເພື່ອຜັນຂະຫຍາຍມະຕິໃຫ້ເປັນການກະທຳຕົວຈິງ. ກ່ອນອື່ນ, ແຜນຜັນຂະຫຍາຍມະຕິໃນຫຼັກການແລ້ວ ຕ້ອງເປັນການເຄື່ອນໄຫວທີ່ເປັນເອກະພາບຂອງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ. ແນວທາງນີ້ບໍ່ສະເພາະແຕ່ເປັນທິດສະດີ, ແຕ່ມັນໄດ້ພິສູດຄວາມສຳເລັດ ແລະ ຄວາມບໍ່ສຳເລັດໃນໄລຍະປະຫວັດສາດຂອງພັກເຮົາຕະຫຼອດ 70 ປີທີ່ຜ່ານມາແລ້ວ. ພວກເຮົາໄດ້ຢືນຢັນນຳກັນແລ້ວວ່າ 70 ປີແຫ່ງການນຳພາຂອງພັກ, 50 ປີແຫ່ງການເປັນພັກກຳອຳນາດທົ່ວສັງຄົມລາວ ແລະ 40 ປີແຫ່ງການດຳເນີນແນວທາງປ່ຽນແປງໃໝ່ ມາເຖິງປັດຈຸບັນນີ້, ພວກເຮົາສາມາດເວົ້າຢ່າງເອກອ້າງທະນົງໃຈວ່າ ພັກເຮົາມີຄວາມສະດຸ້ງໄວ, ພັກເຮົາມີຮາກເຫງົ້າທີ່ແຂງແກ່ນ ຝັງເລິກໄວ້ຢ່າງແໜ້ນໜຽວ, ແຕ່ພັກເຮົາໄດ້ກ້າປັບປຸງປ່ຽນແປງໃຫ້ແທດກັບສະພາບການຕົວຈິງຂອງແຕ່ລະໄລຍະ, ແຕ່ລະສະຖານະການ. ນັ້ນແມ່ນການຕັດສິນໃຈທີ່ຖືກຕ້ອງ, ມີລັກສະນະຍຸກສະໄໝຂອງໄລຍະຂອງປະຫວັດສາດ ທີ່ເຕັມໄປດ້ວຍຄວາມມີຊີວິດຊີວາແຫ່ງຍຸກ. ແຕ່ເຖິງຢ່າງນັ້ນກໍຕາມ, ພວກເຮົາກໍຕ້ອງກ້າເບິ່ງຄວາມຈິງນຳກັນວ່າ ພວກເຮົາຍັງບໍ່ສາມາດເປັນເຈົ້າຕົນເອງໄດ້ໃນຫຼາຍດ້ານ. ຍັງມີຂໍ້ຈຳກັດສຳຄັນຫຼາຍປະການ. ພວກເຮົາກໍຍັງເຕັມໄປດ້ວຍຄວາມເອື່ອຍອີງ, ຄວາມເພິ່ງພາ, ຂາດຄວາມບຸກບືນຢ່າງແທ້ຈິງ, ຢ່າງເປັນເຈົ້າ ແລະ ມີຫຼາຍດ້ານຂາດຄວາມສາມາດແຂ່ງຂັນ, ຂາດຄວາມເປັນເຈົ້າດ້ານເຕັກໂນໂລຊີ, ສະມັດຖະພາບແຮງງານ ແລະ ພື້ນຖານເສດຖະກິດກ້າວໜ້າຊ້າ, ບໍ່ສົມຄູ່ກັບຄວາມສາມາດບົ່ມຊ້ອນທີ່ມີຂອງປະເທດເຮົາ.